ະນັ້ນກຳຂອງລາວທີ່ລາວເຮັດນີ້ ມັນກໍເລີ່ມຕົກຢູ່ກັບລູກກັບຫຼານລາວໄດ໋ ຕູ້ຄຳຄິດວ່າໄດ໋ເນາະ. ນັ້ນແຫຼະພີ່ນ້ອງ ຄລິບນີ້ກະຕູ້ຄຳອອກມາກາຣັນຕີໃຫ້ທຸກຄົນເລີຍວ່າ ບໍ່ມີອີ່ຫຍັງທີ່ຕູ້ກອນເວົ້າເປັນເລື່ອງຈິງສັກຢ່າງເນາະ. ສອງມື້ ອາຍຸສັນລາວນີ້ສອງມື້ ສອງມື້ເທື່ອໜຶ່ງນີ້ກໍຍັງບໍ່ຢາກໄດ້ໄປ ສອງມື້ເທື່ອໜຶ່ງນີ້ກໍຍັງບໍ່ຢາກໄດ້ ຕູ້ຄຳກ້າກາຣັນຕີເລີຍ ເພາະວ່າເຮົາກໍເປັນຜູ້ຊາຍຄືກັນເນາະ ແລ້ວຕົວຂ້ອຍບໍ່ໄດ້ດອກ. ແລະຖາມວ່າເປັນຫຍັງຢູທູບຄືໄປຖ່າຍ ຂໍ້ນີ້ທຸກຄົນສົງໄສ ດຽວຕູ້ຄຳຊິຕອບໃຫ້ຄືກັນ ເພາະວ່າກະແສ ຫຼືຍອດວິວ ອັນນີ້ຫຼັບໄປເລີຍພີ່ນ້ອງເອີຍ ເຮັດໃສ່ແລ້ວພີ່ນ້ອງ ລູກກໍໄດ້ເນາະ ເພາະວ່າກະແສຍອດວິວທີ່ມັນຕອບຮັບເຂົ້າມານີ້ ສັງຄົມນີ້ມັກເບິ່ງ ຢູທູບແຮ່ງກະຕຸ້ນ ແບບສຸມໄຟເຂົ້າ ປຸງແຕ່ງເຂົ້າໄປ ຂຽນບົດເຂົ້າໄປຈັກນິດຈັກໜ້ອຍ ເພື່ອໃຫ້ມັນເພີ່ມຍອດວິວ ຢູທູບ ຫຼືເພຈຕ່າງໆ ຊິແບບນີ້ ລວມເຖິງຕົວຕູ້ຄຳເອງ ເຫັນບໍ່? ຕູ້ຄຳກະຢູທູບຄືກັນ ຕູ້ຄຳກໍຕ້ອງໄປຕາມກະແສທີ່ຄົນເບິ່ງແມ່ນບໍ່ລະ? ຖາມວ່າສ້າງສັນບໍ່? ມັນກໍບໍ່ສ້າງສັນ ຄົນດ່າກັນທະເລາະກັນ ແຕ່ຄຳເວົ້າທີ່ຕູ້ຄຳນຳມາສະເໜີນີ້ ຕູ້ຄຳບໍ່ໄດ້ໄປປຸງແຕ່ງໄປເສີມລາວ ຕູ້ຄຳມາຄັດຄ້ານ ມາບອກທຸກຄົນວ່າມັນບໍ່ແມ່ນເລື່ອງຈິງ ມັນຄືເລື່ອງຈອມປອມພີ່ນ້ອງເອີຍເນາະ ຄືເລື່ອງຈອມປອມຂອງລາວສ້າງຂຶ້ນມາທັງນັ້ນເນາະພີ່ນ້ອງເນາະ. ເອົ້າ ຖ້າວ່າບໍ່ເຊື່ອຕູ້ຄຳກະລອງຕິດຕາມກັນເຂົ້າໄປເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເອັຟຊີ ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼືຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ເຈີກັນມື້ນີ້ກະສຽງກະແຮ່ງຊິປ່ຽນໄປຫຼາຍເນາະ ເປັນຫວັດພີ່ນ້ອງເອີຍເນາະ ແຕ່ກະເລີ່ມດີຂຶ້ນແລ້ວລະ ກິນຢາ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີກັນຄືເກົ່າເນາະ ກະຄືເຂົ້າເລື່ອງເກົ່າເລື່ອງເດີມ ຫຼາຍຄົນກະຄືຈະຮູ້ແທ້ຈິງແລ້ວເນາະ ວ່າເລື່ອງລາວເປັນຈັ່ງໃດ ສຳລັບເລື່ອງຕູ້ກ້ອນທີ່ລາວໄດ້ຖືກປັບໃໝກັບຢູທູບຊ່ອງໜຶ່ງ ພີ່ນ້ອງເອີຍເນາະ. ແຕ່ວ່າຕູ້ຄຳເນີ້ຍ ບໍ່ໄດ້ອອກມາຕອກຢ້ຳ ຫຼື ຊ້ຳເຕີມຫຍັງທັງນັ້ນນະ ພີ່ນ້ອງນະເນາະ. ແຄ່ຕູ້ຄຳເນີ້ຍ ຢາກຝາກເຖິງທຸກຄົນເນາະ ທີ່ຫຼົງເຊື່ອເນາະ ຫຼົງເຊື່ອຕູ້ກ້ອນ. ຕູ້ຄຳເວົ້າຕົງໆໂລດ ພີ່ນ້ອງເອີຍເນາະ ຄືທັງມວນທັງໝົດນີ້ ມັນຄືເລື່ອງປຸງແຕ່ງ ເລື່ອງຈອມປອມເນາະ. ຖ້າເວົ້າງ່າຍໆ ກໍຄືແບບວ່າການຄ້າ ການຄ້າຢາຮາກໄມ້ ຢາສະໝຸນໄພ ທີ່ຈິງແລ້ວນະ ມັນບໍ່ມີເລີຍໃນຈຸດນັ້ນນະ ມັນບໍ່ມີ ພີ່ນ້ອງເອີຍເນາະ. ມັນບໍ່ມີດອກ ຮ້ອຍທັງຮ້ອຍນະ 9.9 ເນາະ 9.9% ຢາກ 100 ອະ ບໍ່ວ່າ 9.9 100% ບໍ່ມີ ພີ່ນ້ອງ ບໍ່ມີດອກ. ຜູ້ເຖົ້າສ່ຳນີ້ນະ ຊິເຮັດໄດ້ມື້ລະ ຄືນລະເຈັດແປດເທື່ອ ມັນເປັນໄປບໍ່ໄດ້. ເປັນຫຍັງຄືກ່າວກາຣັນຕີວ່າເປັນໄປບໍ່ໄດ້? ເພາະເຮົາກໍເປັນຜູ້ຊາຍຄືກັນເນາະ ແຖມເຮົາເນີ້ຍຍັງນ້ອຍຍັງໜຸ່ມອີກເນາະ ແລະ ຕູ້ຄຳນະ ເບິ່ງ ພິຈາລະນາເບິ່ງລາວແລ້ວນີ້ ທຸກສິ່ງທຸກຢ່າງນະ ເປັນເລື່ອງສົມມຸດ ເປັນເລື່ອງຈອມປອມທັງນັ້ນເນາະ ເປັນເລື່ອງແບບວ່າການຄ້າຂອງລາວຊະ ການຄ້າ ເພາະວ່າແມ່ມາໄລທອງເນີ້ຍ ລາວເປັນເມຍຄົນທີ 19 ບໍ່ 19 ບໍ່ ຄືເທົ່າໃດແຫຼະເນາະ ທີ່ກ້າເວົ້າເນາະ. ເພາະຫຍັງ? ເພາະທາງຕູ້ກ້ອນເນີ້ຍບໍ່ໃຫ້ກຽດລາວ. ເທົ່າກັບວ່າຕູ້ກ້ອນເນີ້ຍຂາຍຕົວເອງຊະ. ທີ່ລາວຮ້າຍແມ່ມາໄລທອງເນີ້ຍ ຮ້າຍຂໍ້ນີ້ພີ່ນ້ອງ ຮ້າຍຂໍ້ທີ່ວ່າເອົາຂໍ້ມູນລາວໄປເປີດເຜີຍ. ໄປເປີດເຜີຍແນວໃດ? ໄປເປີດເຜີຍແບບວ່າ ຮັກໄມ້ຮັກຢາເນີ້ຍ ມັນບໍ່ມີຈິງ. ສິ່ງທີ່ລາວເວົ້ານະ ໃຜກໍຕາມທີ່ຮູ້ນະ ຢ່າປາກ ລາວວ່າ. ມັນເປັນການຄ້າຂອງຂ້ອຍ ແລະ ທຸກຄົນທີ່ຄິດເນາະ ທີ່ເບິ່ງນະ ແມ່ນແທ້ພີ່ນ້ອງ. ບາງເທື່ອຜູ້ແສບຜູ້ສາວສ່ຳນ້ອຍນະ ທີ່ລາວໄດ້ມາເປັນລູກເປັນເມຍ ຫຼືວ່າມາຢູ່ນຳລາວນີ້ ອາດຈະເປັນສ່ວນໜຶ່ງທີ່ລາວນຳມາທຳຄອນເທັນ ຫຼືວ່າສ້າງກະແສ ເພື່ອໃຫ້ຢາຂອງລາວຕົວເນີ້ຍຂາຍດີ. ກໍເທົ່າກັບວ່າເປັນການຫຼອກລວງຫັ້ນແຫຼະເນາະ. ແລະ ຄລິບລ່າສຸດທີ່ຕູ້ຄຳລົງໄປມື້ເຊົ້ານີ້ຫັ້ນນະ ມັນກໍເປັນເລື່ອງຈິງພີ່ນ້ອງ. ຕອນນີ້ຕູ້ກ້ອນນະ ກຳລັງຫຼິ້ນກັບລະບົບກັບພີ່ນ້ອງຝັ່ງໄທເຮົາເນາະ. ແລະ ຕູ້ຄຳກະຢາກຝາກເຖິງລາວຫັ້ນແຫຼະເນາະວ່າ ຄວນທຳໃນສິ່ງທີ່ຄວນທຳຊະເນາະ. ລູກຫຼານເຈົ້າກໍຢູ່ປະເທດໄທຫຼາຍເດ້ເນາະພີ່ນ້ອງ. ເພາະວ່າການທີ່ເຂົ້າເມືອງນີ້ ເພິ່ນກໍຕ້ອງຕວດຕາຈ້ຳພາສປອດ ຕ້ອງຮູ້ຢູ່ແລ້ວ ແມ່ນບໍ່? ຊື່ນາມສະກຸນນັ້ນນີ້ ແຕ່ຢູ່ທີ່ວ່າເພິ່ນຊິລົງມືເຮັດ ຫຼື ບໍ່ເຮັດແຄ່ນັ້ນເອງເນາະ. ເພາະວ່າລາວນີ້ມາຕົວະມາຫຼອກເພິ່ນເດ້ເນາະພີ່ນ້ອງ. ມັນໄດ້ເກີດຄວາມແຄ້ນ ຄວາມຢາກຮ້າຍເນາະ ເສຍຄວາມຮູ້ສຶກ ວ່າງ່າຍຊະ ຄົນບັກໃຫຍ່ບັກເຕຫັ້ນນະພີ່ນ້ອງ. ແຕ່ຕູ້ຄຳກໍເຂົ້າໃຈເນາະ ການທຳມາຫາກິນຂອງແຕ່ລະຄົນມັນບໍ່ຄືກັນ ແຕ່ວ່າທຳມາຫາກິນແບບນີ້ເນາະ ມັນທຳໃຫ້ຜູ້ອື່ນເດືອດຮ້ອນຫັ້ນນະພີ່ນ້ອງ. ແລະ ພີ່ນ້ອງຄົນໄທນີ້ ທີ່ເພິ່ນໂດນໄປນີ້ ໂດນໃນຂໍ້ນີ້ພີ່ນ້ອງ ຂໍ້ທີ່ວ່າຕູ້ກ້ອນນີ້ມີວິຊາຈອມຂະໝັງເມດ ແບບວ່າຖ້າລູກຜົວເມຍໃຜປະຢ່າຮ້າງກັນເນາະ ສາມາດທຳໃຫ້ກັບຄືນມາໄດ້. ຊຶ່ງຕົວຕູ້ຄຳເອງເນາະ ສົມມຸດຂຶ້ນມາວ່າຕູ້ຄຳນີ້ເຊື່ອໃນເລື່ອງນີ້ຊະ ແລະ ກະບຸກຄົນທີ່ຕູ້ຄຳຄຸຍນຳນີ້ກະເປັນບຸກຄົນທີ່ມີອາຍຸ ແລະ ເປັນຜູ້ໃຫຍ່ທີ່ໜ້ານັບຖືເນາະ. ຕູ້ຄຳກໍລອງຕັດສິນໃຈເບິ່ງເທື່ອໜຶ່ງເນາະ ແລະ ຈົດສັນຍາຄຳເວົ້າວາຈາກັນໄວ້ວ່າ ພາຍໃນ 1 ເດືອນ ຖ້າຂ້ອຍເຮັດໃຫ້ຜົວເຈົ້າ ເມຍເຈົ້າກັບມາຫາເຈົ້າບໍ່ໄດ້ ຂ້ອຍຍິນດີຄືນເງິນໃຫ້ເຈົ້າໃນມູນລະຄ່າສ່ຳນີ້ສ່ຳນີ້ທີ່ວ່າກັນໄວ້ເນາະ ຫຼືວ່າເປັນຄ່າຄູ່ຄ່າຄາຍຫັ້ນແຫຼະພີ່ນ້ອງເອີຍເນາະ 20,000 30,000 ກໍວ່າກັນໄປ ກໍຄືນ. ແຕ່ວ່ານີ້ມັນ 4 ເດືອນແລ້ວ ເຈົ້າເຮັດບໍ່ໄດ້ ເຈົ້າກໍໜ້າຊິທຳຕາມທີ່ຄຳເວົ້າຂອງລູກຜູ້ຊາຍຊະເນາະ. ໂອ້ຍ ບໍ່ໄດ້ແລ້ວລູກພີ່ເອີຍ ບໍ່ໄດ້ ບໍ່ໄດ້ ຍອມ ຂອງມັນຢາກເສື່ອມອີ່ຫຍັງກໍວ່າກັນໄປ ແລ້ວກໍຄືນເພິ່ນ ມັນແຮ່ງຊິເປັນມິດຕະພາບທີ່ດີຕໍ່ກັນເນາະ. ແຕ່ນີ້ເຈົ້າຄິດວ່າ ເອີ ເພິ່ນຢູ່ຄົນລະຝັ່ງໂຂງ ຢູ່ຄົນລະທີ່ ຢູ່ຄົນລະປະເທດ ເຈົ້າຄິດວ່າເພິ່ນຊິເອົາເລື່ອງເຈົ້າບໍ່ໄດ້ ບໍ່ແມ່ນໄດ໋ພີ່ນ້ອງເນາະ. ເຈົ້າໃຫ້ນຶກເຖິງລູກຫຼານຄອບຄົວຂອງເຈົ້າ. ເຈົ້າເຄີຍໄດ້ຍິນຄຳສຸພາສິດເພິ່ນເວົ້າບໍ່? ປາຕົວດຽວເນົ່າເບິດຄອກເນາະ. ມັນກໍຊິເກີດກັບລູກກັບຫຼານເຈົ້າຫັ້ນແຫຼະ ເພາະວ່າ ອ້າຍເພິ່ນກະໃຫຍ່ພໍເນາະ ເປັນຜູ້ໃຫຍ່ພໍ ເພິ່ນກະແຍກອອກວ່າ ອັນໃດດີ ອັນໃດຊົ່ວ ເພາະວ່າຄົນລາວທັງປະເທດ ມັນມີທັງດີ ແລະ ທັງຊົ່ວເນາະ. ເພິ່ນບໍ່ເໝົາລວມວ່າ ໂອ້ຍ ຄົນລາວເນີ້ຍຈັດການເບິດ ບໍ່ແມ່ນພີ່ນ້ອງ. ເພິ່ນຈັດການສະເພາະຄອບຄົວຜູ້ກ່ຽວຂ້ອງກັບຕູ້ກ້ອນເນາະ. ນັ້ນແຫຼະ ຄືຕູ້ຄຳວ່າແຫຼະ ມັນກໍຈະເກີດຄວາມຜູກພັນ ຮັກແພງ ມິດຕະພາບທີ່ດີຕໍ່ກັນ ຖ້າວ່າລາວຍຶດຄຳສັດຈະ ແລະ ລູກຜູ້ຊາຍນີ້ເນາະພີ່ນ້ອງ. ແຕ່ວ່າກັບກາຍເປັນແຮ່ງບລັອກເຟສບລັອກລາຍເພິ່ນເນາະ ທັງໆທີ່ເພິ່ນກໍເຄີຍເດີນທາງຂ້າມມາພີ້ໃດ໋ ມາຫາ ມາຮອດເຮືອນຕູ້ກ້ອນພີ້ໃດ໋ເນາະ. ບາງທີເພິ່ນອາດຈະຍັງຊິໄຕ່ຕອງ ກຳລັງຄິດ ພິຈາລະນາເບິ່ງເນາະ. ເຈົ້າຢ່າຄິດວ່າເພິ່ນແນ່ນິ່ງດູດາຍ ບໍ່ມີອີ່ຫຍັງເກີດຂຶ້ນ ເຈົ້າຢ່າຄິດເດີເນາະ. ແລະ ຕູ້ຄຳກໍກ້າຢືນຢັນວ່າ ລາວບໍ່ມີອີ່ຫຍັງເນາະ ກ້າຢືນຢັນວ່າບໍ່ມີອີ່ຫຍັງ ຕູ້ກ້ອນນີ້ບໍ່ມີອີ່ຫຍັງເນາະ. ມັນເປັນການຄ້າການຂາຍຢາຮາກໄມ້ຂອງລາວ ເພາະວ່າມີຢູທູບນີ້ ມີຢູທູບເຂົ້າມາຖ່າຍຫຼາຍໆນີ້ເນາະ ຖືວ່າລາວກໍສະຫຼາດຜູ້ໜຶ່ງຊະ ເວົ້າວ່າສະຫຼາດຊິດີກວ່າ. ມີຢູທູບມາກມາຍເຂົ້າມາຖ່າຍອອກລົງໂຊຊຽວ ຫຼືວ່າສາທາລະນະ ກໍເຜີຍແຜ່ອອກໂລກກວ້າງເນາະ ແລະ ອອກທາງທີ່ແບບວ່າມີທາງເຊັກ ເພາະວ່າສັງຄົມເຮົານີ້ມັນກະ ໂຕນີ້ກະມາຢູ່ແລ້ວນະເນາະ ເລື່ອງຊູ້ສາວ ເລື່ອງເຊັກນີ້ ເຜີຍແຜ່ອອກໄປແບບ ແຮ່ງເຂົ້າກັບລາວທີ່ລາວຂາຍຢາຮາກໄມ້ຢູ່ ວ່າມີຢາດອງຢາດີ ເຫັນບໍ່ ທີ່ຄລິບທີ່ຕູ້ຄຳລົງທີ່ວ່າຂວດ M100 ຂວດລະລ້ານກວ່ານະ ຊຶ່ງບໍ່ແມ່ນເລີຍ ບໍ່ມີຫຍັງທັງນັ້ນເນາະ. ລາວເລີຍເອົາວິນາທີ ຫຼືວ່າເອົາໂອກາດນີ້ຂຶ້ນມາເປັນການຄ້າຂາຍ ໂປຣໂມດວ່າ ເອີ ເຈົ້າຂອງເນີ້ຍມີຢາດີເນາະ ມີຢາດີ ຄືນລະແປດເກົ້າເທື່ອ ເປັນ 10 ອາຍຸສ່ຳນີ້ແລ້ວໃດ໋. ຊຶ່ງໃນສັງຄົມເຮົາເນີ້ຍ ຜູ້ເຖົ້າເນາະ ຫຼືວ່າຜູ້ທີ່ນຸ່ງຂາວບໍ່ຂັນ ຫຼືຫຍັງເນາະ ແຕ່ວ່າຄວາມໄຟແຮງຂອງຈິດໃຈເນີ້ຍ ມັນຍັງຮຶດ ແຕ່ສັງຂານເຮົານີ້ມັນບໍ່ໄດ້ ກະທຳໃຫ້ກະແສຂອງຕູ້ກ້ອນເນີ້ຍຂຶ້ນ ພຸ່ງຂຶ້ນ. ລາວກໍໄດ້ເອົາໂອກາດເນີ້ຍເຂົ້າມາສ້າງຄອນເທັນ ຫຼືວ່າສ້າງຄວາມຈອມປອມຫຼອກລວງອອກໄປ. ຂວດລະລ້ານເນີ້ຍ ທຸກຄົນຢາກຮູ້ກໍຕ້ອງລອງແມ່ນບໍ່? ບາດນີ້ຄົນໃນໂລກ ໃນປະເທດເນີ້ຍມີຈັກລ້ານຄົນ? ມັນຕ້ອງມີຄົນທີ່ຢາກລອງ ລອງໜຶ່ງ ລອງສອງ ລອງສາມ ລອງສີ່ ລອງໄປແລ້ວ ບາງຄົນເນາະ ລອງໄປແລ້ວໄປກິນອາຫານທີ່ມັນມີປະໂຫຍດຕໍ່ຮ່າງກາຍ ຫຼືຍັງມີຄວາມແຂງແຮງຢູ່ ຖືກຈັງຫວະທີ່ຮໍໂມນເຮົາເນີ້ຍດີຊະ ແຕ່ໄປກິນຢາລາວຫັ້ນ ທີ່ຈິງແລ້ວບໍ່ແມ່ນດອກ ມັນເປັນທີ່ຮໍໂມນ ຫຼືວ່າອາຫານທີ່ເຮົາກິນເນີ້ຍ ໃນບາງເວລາຊົ່ວຄັ້ງຊົ່ວຄາວທີ່ກິນຢານັ້ນ ບາງຄົນກໍເຊື່ອເນາະ. ອັນນີ້ໃນຈິດວິທະຍານຂອງຕູ້ຄຳນະ ຄິດວ່າ ແຕ່ 100% ນະ ແມ່ນທີ່ຕູ້ຄຳຄິດແນ່ນອນເນາະ ແລະ ບາງຄົນກິນໄປກະ ເອີ ໂອເຄ ຊ່ວງມັນພັກຜ່ອນແຂງແຮງເດ້. ບາງຄົນກິນໄປກະ ໂອ້ຍ ບໍ່ໄດ້ເຫັນຫຍັງເກີດຂຶ້ນ ກະໂຈມຕີລາວ. ແຕ່ກະ ການກະທຳທີ່ລາວສ້າງຂຶ້ນມາ ຢູທູບໄປຖ່າຍຂຶ້ນມາເນີ້ຍ ມັນກະທຳໃຫ້ເຫັນວ່າ ເອີ ເຮີ້ຍ ມີຜູ້ແຊະຜູ້ສາວເຂົ້າມາຈຸນເຈືອ ມາແບບ ທຳໃຫ້ພາບລັກທີ່ລາວເວົ້ານີ້ມັນດີຂຶ້ນເນາະ ມັນແຮ່ງມີຄວາມເຊື່ອຖືຂຶ້ນຊະ ເວົ້າງ່າຍ. ແຕ່ວ່າຄົນດີຢູ່ໄດ້ນານເນາະ ຄົນດີຢູ່ໄດ້ນານ ແລະ ມີຄວາມສຸກ ແລະ ບໍ່ມີກັງວົນອີ່ຫຍັງເນາະ. ແຕ່ຄົນຊົ່ວ ຄົນທີ່ເຮັດແນວບໍ່ດີນີ້ ຈິດສຳນຶກຂອງຄົນນີ້ມັນມີຢູ່ແລ້ວ ບໍ່ມື້ໃດກໍມື້ໜຶ່ງເນາະ ເຫັນບໍ່? ທີ່ເກີດຂຶ້ນກັບລາວຊຸມື້ນີ້ ປັດຈຸບັນນີ້ກະເປັນການກະທຳຂອງລາວທັງນັ້ນເນາະ. ແຕ່ວ່າມັນບໍ່ໄດ້ກ່ຽວກັບເລື່ອງນີ້ໃດ ເລື່ອງຫາໄມ້ຫາຢາເນາະ ຫຼາຍຄົນບໍ່ເຊື່ອຢູ່ແລ້ວໂຕນີ້ເນາະ. ມັນກ່ຽວກັບຄືທີ່ຕູ້ຄຳວ່າແຫຼະ ຄືບ່າວມອດວ່າແຫຼະ ພີ່ນ້ອງເອີຍເນາະ. ຄືບ່າວມອດວ່າທີ່ຕູ້ຄຳລົງຄລິບກ່ອນລ່າສຸດຫັ້ນນະ ເປັນເມຍນ້ອຍເມຍຫຼວງກັນຫັ້ນແຫຼະເນາະ ພັດພິງເຖິງກັນ. ແຕ່ສ່ວນຕົວຂອງຕູ້ຄຳນີ້ ຕູ້ຄຳກໍເປັນຜູ້ໜຶ່ງເນາະ ທີ່ວ່າຄັດຄ້ານໃນສິ່ງທີ່ບໍ່ຖືກຕ້ອງ ໃນສິ່ງທີ່ມັນບໍ່ດີບໍ່ງາມ. ຕູ້ຄຳມີສຽງດຽວນະ ຄືຕູ້ຄຳນີ້ສຽງດຽວເນາະ. ຄົນດີນີ້ມີ 10 ຄົນ ເວົ້າງ່າຍຊະ ໃນໂລກ ຄົນດີນີ້ມີ 10 ຄົນ ໃນປະເທດນີ້ ຫຼືວ່າໃນແຕ່ລະປະເທດ. ແຕ່ຄົນບໍ່ດີນີ້ມີ 90 ເປີເຊັນເນາະ ເຜີໆຢາກ 99 ເປີເຊັນ ມີເປີເຊັນດຽວຄົນດີ. ເພາະສະນັ້ນແລ້ວ ຕູ້ຄຳວ່າ ສຽງດຽວກັບຫຼາຍສຽງນີ້ ມັນສູ້ຫຼາຍສຽງບໍ່ໄດ້ຢູ່ແລ້ວ ແມ່ນບໍ່ພີ່ນ້ອງ? ນີ້ແຫຼະເນາະພີ່ນ້ອງເນາະ. ຖາມວ່າຕູ້ຄຳກະໂອເຄບໍ່ ດີບໍ່ ກະບໍ່ດີພີ່ນ້ອງ ແຕ່ເຮົາກະມີສັດຈະວາຈາເນາະ ເພາະວ່າເຮົາຍຶດຖື ຫຼືວ່າຮຽນຮູ້ທຳມະເນາະ. ຢ່າງຄືຕູ້ຄຳອອກມາຕໍ່ຕ້ານຫຍັງສັກຢ່າງນີ້ ທີ່ມັນບໍ່ຖືກບໍ່ຕ້ອງນີ້ ບາງຄົນນີ້ ຄຳວ່າຄວາມເຊື່ອນີ້ເນາະ ຄວາມເຊື່ອນີ້ ມັນໄດ້ປູກຝັງເຂົ້າໃນຈິດວິນຍານຂອງຄົນນັ້ນແລ້ວນີ້ ຍາກທີ່ເຮົາຊິທຳໃຫ້ເຂົາມາເຊື່ອເຮົາເນາະ ເພາະວ່າຄວາມເຊື່ອຂອງເຂົາເດ້ ຄວາມເຊື່ອທີ່ຜິດໆນະ ທີ່ມັນບໍ່ຖືກຫັ້ນນະພີ່ນ້ອງ. ສັງຄົມເຮົາ ໂລກເຮົານີ້ ມັກຊິເປັນແນວນີ້ໄດ໋ເນາະ. ຄວາມຍຸຕິທຳນີ້ ບໍ່ມັກເກີດຂຶ້ນກັບຄົນດີ ມັກເກີດຂຶ້ນກັບຄົນຊົ່ວ ຄົນມີອຳນາດເນາະ. ແຕ່ວ່າສຸດທ້າຍແລ້ວມັນກະຕົກສູ່ລູກສູ່ຫຼານ ຄືຢ່າງຕູ້ກ້ອນນີ້ເນາະ ນີ້ມັນກຳລັງ ກຳຂອງລາວທີ່ລາວເຮັດນີ້ ມັນກະເລີ່ມຕົກຢູ່ກັບລູກກັບຫຼານລາວໄດ໋ ຕູ້ຄຳຄິດວ່າໄດ໋ເນາະ. ນັ້ນແຫຼະພີ່ນ້ອງ ຄລິບນີ້ກະຕູ້ຄຳອອກມາກາຣັນຕີໃຫ້ທຸກຄົນເລີຍວ່າ ບໍ່ມີອີ່ຫຍັງທີ່ຕູ້ກ້ອນເວົ້າເປັນເລື່ອງຈິງສັກຢ່າງເນາະ. ສອງມື້ ອາຍຸສັນລາວນີ້ສອງມື້ ສອງມື້ເທື່ອໜຶ່ງນີ້ກໍຍັງບໍ່ຢາກໄດ້ ໄປ ສອງມື້ເທື່ອໜຶ່ງນີ້ກໍຍັງບໍ່ຢາກໄດ້ ຕູ້ຄຳກ້າກາຣັນຕີເລີຍ ເພາະວ່າເຮົາກໍເປັນຜູ້ຊາຍຄືກັນເນາະ ແລ້ວຕົວຂ້ອຍບໍ່ໄດ້ດອກ. ຖ້າວ່າຂ້ອຍເຂົ້າໄປພົວພັນ ຫຼື ເຂົ້າໄປຫາເຈົ້ານີ້ ຂ້ອຍແຮ່ງຊິກ້າກາຣັນຕີກວ່ານີ້ເນາະ. ຕູ້ຄຳຍັງບໍ່ເຄີຍເຂົ້າໄປຫາລາວເລີຍ ຕູ້ຄຳແຄ່ເບິ່ງເນາະ ເບິ່ງແລະພິຈາລະນາຄຳເວົ້າຄຳຈາຂອງລາວນີ້ເນາະ ຕູ້ຄຳວ່າເປັນໄປບໍ່ໄດ້ດອກ. ເອີຍ ພີ່ນ້ອງ ໄຫ້ແລ້ວເນາະ ອຸ້ມຂຶ້ນຕັກບັດຫຼັບ ພີ່ນ້ອງເອີຍເນາະ ລູກສາວກໍໄດ້ ອຸ້ມຂຶ້ນຕັກບັດຫຼັບ ນັ້ນແຫຼະພີ່ນ້ອງ. ແລະຖາມວ່າເປັນຫຍັງຢູທູບຄືໄປຖ່າຍ ຂໍ້ນີ້ທຸກຄົນສົງໄສ ດຽວຕູ້ຄຳຊິຕອບໃຫ້ຄືກັນ ເພາະວ່າກະແສ ຫຼື ຍອດວິວ ອັນນີ້ຫຼັບໄປເດ້ພີ່ນ້ອງເອີຍ ເຮັດໃສ່ນະພີ່ນ້ອງ ລູກກໍໄດ້ເນາະ ເພາະວ່າກະແສຍອດວິວທີ່ມັນຕອບຮັບເຂົ້າມານີ້ ສັງຄົມນີ້ມັກເບິ່ງ ຢູທູບແຮ່ງກະຕຸ້ນ ແບບສຸມໄຟເຂົ້າ ປຸງແຕ່ງເຂົ້າໄປ ຂຽນບົດເຂົ້າໄປຈັກນິດຈັກໜ້ອຍ ເພື່ອໃຫ້ມັນເພີ່ມຍອດວິວ ຢູທູບ ຫຼື ເພຈຕ່າງໆ ຊິແບບນີ້ ລວມເຖິງຕົວຕູ້ຄຳເອງ ເຫັນບໍ່? ຕູ້ຄຳກະຢູທູບຄືກັນ ຕູ້ຄຳກໍຕ້ອງໄປຕາມກະແສທີ່ຄົນເບິ່ງແມ່ນບໍ່ລະ? ຖາມວ່າສ້າງສັນບໍ່? ມັນກໍບໍ່ສ້າງສັນ ຄົນດ່າກັນທະເລາະກັນ ແຕ່ຄຳເວົ້າທີ່ຕູ້ຄຳນຳມາສະເໜີນີ້ ຕູ້ຄຳບໍ່ໄດ້ໄປປຸງແຕ່ງໄປເສີມລາວ ຕູ້ຄຳມາຄັດຄ້ານ ມາບອກທຸກຄົນວ່າມັນບໍ່ແມ່ນເລື່ອງຈິງ ມັນຄືເລື່ອງຈອມປອມ ພີ່ນ້ອງເອີຍເນາະ ຄືເລື່ອງຈອມປອມຂອງລາວສ້າງຂຶ້ນມາທັງນັ້ນເນາະ ພີ່ນ້ອງເນາະ. ເອົ້າ ຖ້າວ່າບໍ່ເຊື່ອຕູ້ຄຳກະ ລອງຕິດຕາມກັນຕໍ່ໄປເນາະ. ຖ້າວ່າຄຳເວົ້າຄຳຈາຂອງຕູ້ຄຳເນີ້ຍເນາະ ເປັນປະໂຫຍດຕໍ່ທຸກຄົນທີ່ຖືກກະທຳຢູ່ ກະເກັບໄປຄິດ ເກັບໄປບອກຕໍ່ເນາະ. ຖ້າວ່າມັນບໍ່ເປັນປະໂຫຍດຕໍ່ສັງຄົມກໍບໍ່ເປັນຫຍັງພີ່ນ້ອງ ບໍ່ວ່າກັນເນາະ. ແຕ່ຖ້າວ່າເວົ້າຜິດເວົ້າພາດປະການໃດ ກໍກາບຂໍໂທດຂໍອະໄພນຳຫຼາຍໆເດີເນາະ. ບາງເທື່ອຕູ້ຄຳກໍອາດຊິຮູ້ເທົ່າບໍ່ເຖິງການພີ່ນ້ອງ ກໍບອກຕັກເຕືອນກັນໄດ້. ຄົນເຮົາມັນບໍ່ມີໃຜເກັ່ງກວ່າໃຜເນາະ ເໜືອຟ້າຍັງມີຟ້າ ເໜືອປາຫຼ້າຍັງມີໜອນ ພີ່ນ້ອງເອີຍເນາະ. ເໜືອຕູ້ຄຳກໍຍັງມີພໍ່ແມ່ເນາະ ເໜືອພໍ່ແມ່ກໍຍັງມີປູ່ມີທວດ ມີປູ່ຍ່າຕາຍາຍ ທີ່ເພິ່ນສອນກັນຕໍ່ໆມາເນາະ ພີ່ນ້ອງເນາະ. ໂລກນີ້ ສັງຄົມນີ້ເນີ້ຍ ສິ່ງທີ່ຖືກທີ່ສຸດນີ້ມີຢ່າງດຽວພີ່ນ້ອງ ຄືເມຍ. ເມຍຖືກສະເໝີພີ່ນ້ອງເອີຍເນາະ. ແມ່ນຄວາມຕູ້ຄຳວ່າບໍ່ທຸກຄົນ? ຕູ້ຄຳວ່າແມ່ນໄດ໋ເນາະ. ເອົ້າ ກະປະມານນີ້ ຂໍຂອບບຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ເດີເນາະ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.